ນອນກຳລັງມ່ວນ ຝົນກໍມາບາດນີ້ ເອົ້າ. ສະບາຍດີພີ່ນ້ອງ ມາພໍ້ກັນຍາມແລງພີ່ນ້ອງເອີຍ 3 ໂມງປາຍແລ້ວ. ຕອນນີ້ກໍຄືເຂົ້າປ່າຫາຢູ່ຫາກິນ ຫ້າຄົນເດ້ພີ່ນ້ອງເອີຍ. ເຈົ້າຖິ່ນຜູ້ດຽວບໍ່ຮຽງ ແລ້ວກໍຫ້າຄົນ ສີ່ຄົນແມ່ນມາແຕ່ພຸ້ນແຫຼະ ມາແຕ່ໄກ. ມື້ນີ້ກໍນຳໜ້າພາທາງພໍ່ສ່ຽວ ໂດຍມີພານໄມ້. ສະບາຍດີພານໄມ້. ສະບາຍດີ ສະບາຍດີ. ມາອີກແລ້ວ. ເກົ່າ ອັນ ພາກັນນອນຄືນດຽວສອງຄືນ. ເພິ່ນທັກຖາມວ່າ ບໍ່ແມ່ນພານໄມ້ມີເມຍນ້ອຍຢູ່ພີ້ບໍ່ຈັກ ເພິ່ນວ່າ. ໂອ້ ຫຼາຍເມຍນ້ອຍ. ຈະໄດ້ ຕອນນີ້ຈະໄດ້ເມຍນ້ອຍ ຫຼືຈະໄດ້ເມຍໃຫຍ່? ເມຍໃຫຍ່. ເມຍນ້ອຍໄດ້ແລ້ວ. ບໍ່ມີ ເມຍນ້ອຍກໍບໍ່ມີ. ເມຍໃຫຍ່ກໍບໍ່ມີ. ບັງລົວເຮັດໄດ້ກິນ. ອັນໝາກເພຍ ໂອ້ ສຸດຍອດເລີຍ. ແຊບ. ບໍ່ແມ່ນຍ່ອງເອງບໍ່? ຂ້ອຍບໍ່ໄດ້ກິນ ບໍ່ຮູ້ເລີຍແຊບບໍ່ແຊບນີ້. ແຊບເດ້. ເຂົາແມ່ເຖົ້າ ເຂົາບໍ່ເຖົ້າ ເຂົາບໍ່ເຄີຍອັນໄດ້ກິນ. ປາດນີ້ເຂົາວ່າເປັນກະເຄີຍມາແຕ່ທ້ອງພໍ່ທ້ອງແມ່ ກໍໄດ້ກິນ. ນີ້ກະພໍ່ສ່ຽວເພິ່ນພາໝູ່ມາສາມຄົນ ສີ່ກັບພານໄມ້ ຫ້າກັບບໍ່ຮຽງ. ອັນນີ້ກໍຄືມາເປີດຄລິບຢູ່ຈຸດແກ້ງລີນ ແກ້ງລີນຄືເກົ່າພີ່ນ້ອງເອີຍ. ເບິ່ງເຮືອເຮົານີ້ ຕັ້ງແຕ່ເຮົາຂຶ້ນມາມື້ນັ້ນ ແຕ່ມື້ວັນທິດ ມື້ນີ້ເປັນມື້ວັນຄານ ນ້ຳລົງໄວອີ່ຫຼີ. ຕົງເລີຍ ຕົງເລີຍ ຕົງເລີຍ. ເອົາ ມື້ນີ້ເອົາເຮືອອ້າຍຕິ ເພາະວ່າມື້ວານນີ້ຝົນຕົກ ແລ້ວມື້ນີ້ລົມ ລົມກໍຄືມື້ນີ້ ມື້ອື່ນ ມື້ຮື ສາມມື້ນະ ແຕ່ມື້ວັນຄານຈົນຮອດມື້ວັນສຸກ ມື້ວັນເສົາວັນທິດ ແລ້ວອາກາດເລີ່ມດີບັດນີ້ ເຮົາບໍ່ຮູ້ວ່າຊິໄປຈັກມື້. ພີ່ນ້ອງເອີຍ ລອງລຸ້ນນຳກັນພຸ້ນແຫຼະ. ມື້ນີ້ບໍ່ຮຽງເປັນໂຊເຟີເຮືອ ເປັນຫຼາຍຢ່າງຫັ້ນແຫຼະ. ປີນີ້ນ້ຳລົງໄວກວ່າປີກາຍນີ້. ເບິ່ງເຮືອເຮົານີ້ ໂອ້ ເສຍດາຍບໍ່ໄດ້ຊື້ກາວມາຕິດເຮືອ ເພາະເຮືອມັນຮົ່ວ ເຮືອແຕກ ເຮືອຮົ່ວນີ້. ປາດ ໄດ້ຊິລົງໄດ້ບັດນີ້ ພຸ້ນນະ. ລົງຮຽບຮ້ອຍແລ້ວພີ່ນ້ອງເອີຍ. ມື້ອື່ນມື້ເດືອນຂີ່ເຮືອລຳນີ້ນຳໄປຫາເຮົານຳຫຼັງ ສ່ວນເຮົາຊິເອົາເຮືອລຳນັ້ນໄປ. ເອົາເຮືອເຮົາລົງຮຽບຮ້ອຍແລ້ວ. ທີນີ້ເຮືອນ້ຳລົງ ເຮືອຄ້າງຢູ່ເທິງ ເອົາລົງແລ້ວກໍສະຕາດຕໍ່ໄປ. ອັນນີ້ເຮືອ ເຮືອລຳໃຫຍ່ ໃຫຍ່ສຸດຂອງເຊລະນອງ. ອັນນີ້ເຮືອລຳກາງ. ເຮົາຂີ່ເຮືອໄປສົ່ງອ່າວເພິ່ນກ່ອນ. ບ່ອນນັ້ນພໍ່ບ້ານດອງເຄີຍນອນ ຕອນນີ້ພໍ່ບ້ານດອງກໍຢູ່ພຸ້ນແຫຼະ. ພໍ່ບ້ານດອງມາມື້ວານມື້ຊືນນີ້ມານອນນຳເພິ່ນ ໄປສົ່ງເພິ່ນ ເພິ່ນບໍ່ມີຜູ້ຂຶ້ນມາຮັບ ໄປສົ່ງເພິ່ນແລ້ວເຮົາກໍລົງໃຕ້ ໄປຮອດໜ້າຈະຄ່ຳແຫຼະ ບໍ່ຮູ້ວ່າຊິທັນຮັບແລງຫຼືບໍ່. ອາກາດແລ້ວມັນກໍບໍ່ທັນຮັບແລງເນາະ ຢ້ານຄ່ຳໄປແລ້ວ. ໃກ້ຊິຮອດແລ້ວ. ໄດ້ຮອດຄ່ຳແລ້ວ ເຮົາໄປສົ່ງເພິ່ນແລ້ວກໍເຮົາກໍໄປຕໍ່ເລີຍ. ສົ່ງເພິ່ນຮຽບຮ້ອຍແລ້ວ ມີແຕ່ເຮົາເດີນທາງຕໍ່. ສອງເທື່ອແລ້ວໄດ້ມາຂໍເກືອນຳເພິ່ນນີ້. ເຄື່ອງເພິ່ນກໍຫຼາຍຢູ່ເດ້. ພໍ່ບ້ານດອງກໍນອນພູແລ້ວດຽວນີ້ນະ. ພໍ່ບ້ານດອງຢູ່ເທິງນະ ພໍ່ບ້ານດອງນະ ຍັງບໍ່ເຫັນລົງມາ. ຜູ້ນີ້ນະ? ແມ່ນ. ຈັກຄົນ? ຜູ້ດຽວເພິ່ນ. ມານອນກັບລູກເພິ່ນນີ້ແຫຼະ ເພິ່ນມາຖ່າຍຄລິບຢູ່ພີ້ຕະຫຼອດເດ້ ພໍ່ວັນດອງ. ເອົາ ໄປຕໍ່ເຮົາ ໂອເຄ. ແຕ່ວ່າມື້ນີ້ລົມແຮງພໍສົມຄວນເລີຍ ແຕ່ວ່າເປັນເຮືອໃຫຍ່ ເຮືອນ້ອຍຢ້ານບໍ່ລອດ. ມາຮອດ 5 ໂມງປາຍແລ້ວ ຍັງບໍ່ທັນຮອດເລີຍຕອນນີ້ ແຕ່ວ່າ 5 ໂມງປາຍແລ້ວ ເປັນລົມແຮງອີ່ຫຼີມື້ນີ້ ເພາະວ່າມື້ວານນີ້ຝົນຕົກ ກໍເລີຍອາກາດປ່ຽນ. ແຮງສ່ຳນີ້ນະ ເຮືອນ້ອຍບໍ່ລອດແທ້ນີ້. ເປັນຄືນ ເປັນຄືນນີ້. ມື້ວານນີ້ນິ່ງຄັກ ມື້ວານນີ້ແດດແຮງ ຝົນຕົກຕອນແລງ. ປ່ຽນມານອນຫ້ວຍນີ້ບາດນີ້ ຫວ່າງແລ້ວໄດ້ຂຶ້ນໄປຫ້ວຍນີ້ກັບພັນໃໝ່ ໄປບາງຫຼົວ ແລ້ວກໍນອນຫ້ວຍນີ້. ມື້ນີ້ມາປ່ຽນນອນຫ້ວຍນີ້ ບໍ່ໄດ້ນອນນີ້ດົນແລ້ວໄດ໋ ຕັ້ງແຕ່ເປັນເດືອນແລ້ວບໍ່ຈັກນີ້ ບໍ່ໄດ້ມານອນຫ້ວຍນີ້. ເຮົານອນຢູ່ສົມໄມ້ໄດ້ເນາະ ບໍ່ທັນນອນເນາະ. ຕັ້ງແຕ່ຕອນນັ້ນແຫຼະນອນຫ້ວຍນີ້ນະ ຕັ້ງແຕ່ຕອນນັ້ນແຫຼະ ບໍ່ໄດ້ມານອນເລີຍ ດົນເປັນເດືອນແລ້ວເນາະ ເດືອນປາຍແລ້ວ. ມາຮອດຮຽບຮ້ອຍເລີຍ. ປາດ ໄຫຫີນນີ້ຄືເຂົ້າຄັກອີ່ຫຼີນີ້ ເບິ່ງນົກເຂົ້າຫຼາຍເດນີ້. ນົກສາມສີ່ໂຕລະບິນເຂົ້ານີ້. ໂອເຄ ກະຮອກຕອນແລງໄດ້ຍິງ ຜູ້ ໂອ້ ເຂົ້າດີອີ່ຫຼີ. ໄປ ບາດນີ້ຮອດແລ້ວ ຂຶ້ນເລີຍບາດນີ້ ມີແຕ່ໃຫ້ຊຸພໍ່ເພິ່ນເອົາເຄື່ອງຂຶ້ນ ແລ້ວເຮົາກໍຊິໄປເລີຍ. ເພາະຕອນນີ້ນະ ມາຮອດ 5 ໂມງ 21 ນາທີ ອອກຈາກບ້ານ 3 ໂມງປາຍ ມາຮອດພີ້ເກືອບຄ່ຳ. ບ່ອນຢູ່ບ່ອນນອນເຮົາກໍພຸ້ນແຫຼະ ກໍໄມ້ໄຜ່ຄືເກົ່າ ທາງຫຼັງເປັນພຸ່ມເລີຍ. ຄືບ່ອນຢູ່ບ່ອນນອນກໍໂອເຄຢູ່. ແລະຕອນນີ້ເກັບເຄື່ອງເກັບຂອງຮຽບຮ້ອຍແລ້ວ ບໍ່ຮຽງກໍຮີບໄປຫາກິນເລີຍ ເພາະວ່າ 5 ໂມງປາຍແລ້ວ ຫາກິນປະມານ 20 ປາຍນາທີກໍມືດຄ່ຳ. ປ້າ ເທົ່ານີ້ມີແຕ່ເປັນຫາດຊາຍຖົມເລີຍ. ຫາກລົມນີ້ວູໆຢູ່ພີ່ນ້ອງເອີຍ ລົມແຮງ. ລົມບວກກັບຕອນແລງແບບນີ້ນະ ບໍ່ໄດ້ຍິນສຽງຫຍັງເລີຍ. ເຮົາຊອກຫາກົກໝາກໄຮຍາກ. ປາດ ລົມໂພດໂພອີ່ຫຼີລົມນີ້. ໄດ້ເຫັນນົກເຫັນກະຮອກບາດນີ້. ລົມເອົາແທ້ເອົາວ່າ ຫາກະຂຶ້ນໄດ້ລະດັບໜຶ່ງ. ເລາະລອງເບິ່ງ. ຂຶ້ນມາຮອດໃກ້ຄັນແລ້ວ ຫາການເບິ່ງບໍ່ເຫັນບັດນີ້ ຖ້າຈົນມືດ ມືດຮຽບຮ້ອຍແລ້ວຈຶ່ງການບໍ່ເຫັນ. ບໍ່ວ່າມັນນອນກຸກໃດ ຫຼືວ່າມັນໄປຕໍ່ບໍ່ຈັກ. ຍອມເລີຍໄກ່ນີ້. ບໍ່ເຫັນຫຍັງ ການລົງມາແຕ່ບໍ່ໄດ້ຮອດທາງນະ ບໍ່ໄດ້ພໍ້ຫຍັງເລີຍ. ຈົນ 7 ໂມງປາຍແລ້ວ ເຂົ້າທ່ຽງຍັງບໍ່ໄດ້ກິນເລີຍ ບໍ່ໄດ້ພໍ້ຫຍັງເລີຍ. ໄກ່ກໍມັນຄັນຈໍ່ໆນີ້ໂລດ ຄ່ອຍຍ່ອງໄປຈົນໄປຮອດຈຸດໄກ່ມັນຄັນຫັ້ນ ແລ້ວບໍ່ເຫັນ ກະຖ້າຢູ່ຫັ້ນຈົນມືດຈົນຄ່ຳ ຈົນບໍ່ເຫັນຫຍັງ ເປີດໄຟສາຍເຍືອງຫາກໍບໍ່ເຫັນ. ພໍ້ບັກນ້ອຍຕົວໜຶ່ງ ໂອ້ ເຈັບແນ່. ໂອ້ ຖືກຫຼັງມັນຊື່. ຮຽບຮ້ອຍແລ້ວ. ວ່າຊິບໍ່ໝານກໍໝານແລ້ວພີ່ນ້ອງເອີຍ ໄດ້ບັກນ້ອຍຕົວໜຶ່ງ ຕົວບັກໃຫຍ່ເດ້ ຕົວຜູ້. ໂອ້ຍ ໄດ້ກະຮອງອີກ ລາກກິນນຳກັນຄັກ ຄວາມລຳເລີຍ. ເດືອນແຈ້ງແບບນີ້ນະ ຂຶ້ນໄປການບັງລົວບ່ອນໄປກັບພັນໄມ້ບັງແລ້ວນີ້ ໜ້າຈະພໍອີກເດ້ ແຕ່ວ່າບໍ່ໄຫວ ເມື່ອຍ ມີແຕ່ກາງມື້ຈັກໜ້ອຍນີ້ ບາງທີໄປການ ບາງທີກະມື້ອື່ນເຊົ້າພຸ້ນແຫຼະ. ໂອ້ຍ ບໍ່ຄ່ອຍໝານປານໃດ ໄດ້ຕົວດຽວ. ເປັນຈັ່ງໃດ ພາກັນໝານຢູ່ບໍ່? ໝານຢູ່ບໍ່? ໂອ້ຍ ບໍ່ເຫັນ ໂອ້ ແນ່ ບໍ່ເຫັນອັນນັ້ນຊ້ຳ. ໂອ້ ເຂົ້າໄປແລ້ວ ບໍ່ເຂົ້າຊ້ຳ. ຮະ? ບໍ່ເຂົ້າ ເຂົ້າໄປແລ້ວ ເຂົ້າໄປ ມັນແນ່ ບໍ່ເຫັນອັນນີ້ແມ່ນກອງອະ. ຈັກໂຕ? ອັນຫ້ອງນະ? ແມ່ນ ບໍ່ມີ ບໍ່ມີ ມີແຕ່ນົກ ມີແຕ່ນົກອັນນັ້ນລະ ນົກສັງການັ້ນລະ. ກິນທ່າພັນໄມ້ໄດ້ບໍ່ນີ້? ເພິ່ນຕົ້ມໜໍ່ໄມ້ທ່ານີ້. ນີ້ແຫຼະ ຄົມອຳລຳນີ້. ໄວ້ໃສ່ໝ້ອງກໍໃສ່ບໍ່ໄດ້ຊ້ຳ ລົມແຮງ. ບໍ່ ຄັນມັນໝ້ອງຕື້ນ ໝ້ອງຫາຍຕາໃສ່ໄດ້ຢູ່ ຍັງໃສ່ພຽງ. ແມ່ນ ຕາມແຄມໄດ້ ປາເຫັນຢູ່ຕາມຝັ່ງນະ ລົມມັນແຮງ ໂອ້ ບໍ່ໄຫວ. ມັນກໍລອຍຕາ ກໍໂທ້ ລອຍຕາກະປູໄວ້ນະ ແກ່ໝ້ອງໄປມາ. ມາເດີພີ່ນ້ອງ ມາກິນເຂົ້ານຳກັນ ກິນຕຳໝາກແຕງ ແລ້ວກະແກງບາງນ້ອຍ ກິນທ່າພັນໄມ້. ອັນນີ້ນະ ປີ້ງປາເນາະ. ເດືອນມາແລ້ວ ມອງຢູ່ເດືອນຕິ ມອງໜ້ອຍ. ແມ່ນ ມັນຈະເອົາມາບໍ່ເນາະ? ໜ້າຈະເອົາມາຢູ່. ເປັນຈັ່ງໃດ ໝານຢູ່ບໍ່? ພັນຮຽງມາແລ້ວບໍ່? ມາແລ້ວ ບໍ່ເຫັນ. ອາໂກ ເອົາແລ້ວ ຄືກັນເລີຍບັດນີ້. ເອົາ ກູສ່ຳນັດ ເອາະຢູ່ບໍ່ກັບອັນນີ້ແຫຼະ. ຮະ? ຂ້ອຍກໍໄດ້ຕົວໜຶ່ງ ເອາະຢູ່ດ້ວຍ ເຈົ້າກໍໄດ້ຕົວໜຶ່ງ. ພາກັນໄດ້ບາງໜ້ອຍ ບໍ່ເຫັນຫຍັງ ກັບອັນນັ້ນ. ບໍ່ເຫັນຫຍັງ. ເອີ ແປກໄດ້ພັນໄມ້ ຄົນອື່ນໝານອັນອື່ນ ລາວລະໄປໝານແຕ່ບັກເດືອນີ້. ເອີ ຕຳຫຍັງເດ້ວ່າບໍ່ແຊບໂລດຫັ້ນ. ບໍ່ ຄຳອື່ນຕຳຢູ່ ມື້ນີ້ບໍ່ຕຳແຫຼະ. ນີ້ເພິ່ນໄດ້ໝານບາງໜ້ອຍຄືກັນ. ບາງໜ້ອຍເຈົ້າກໍນ້ອຍອີ່ຫຼີເນາະ ໂຕແດງ ໆ. ບາງກະເລັນ ຕົວນີ້ບາງໃນ ຕົວນີ້ບາງໃນ ບາງ ອັນນີ້ບາງກະເລັນ ອັນນີ້ ມັນຊິອອກສີແດງໆ. ນົກເຂົ້າຕົວໜຶ່ງວ່າທ່ານ. ຕົວນ້ອຍ ຕົວບໍ່ເຫັນໄດ້ ມັນກິນຕົວໃຫຍ່ເດ້ ບາງໜ້ອຍຕົວໃຫຍ່ ອັນນີ້ບາງໜ້ອຍຕົວນ້ອຍ. ເອົ້າ ກິນແລ້ວໄປເຂົ້າ ພັກຜ່ອນກ່ອນບໍ່? ພັກຜ່ອນກ່ອນ ພາກັນກິນແລ້ວໄດ໋. ກິນລະ ຍັງໄປເຈົ້າເດ້. ໂອເຄ ໂອເຄ ບໍ່ຍາກ ບໍ່ຍາກ ເຂົ້ານ້ຳນີ້. ຄັນເຈົ້າບໍ່ພໍນະ ຂ້ອຍຕົ້ມຫອຍໃຫ້ເຈົ້າຢູ່. ຕົ້ມແລ້ວນະ. ບໍ່ເຫັນຫຍັງເລີຍ ບາດນີ້ ໂອ້ຍ ຍອມເລີຍ. ປາໂທ້ ຈົນເມື່ອຍໝົດຂະໜອງ ເຈັບໝົດຂະໜອງ. ຊິໄດ້ຫຍັງກໍໄປເລາະທາງນີ້ໂລດ ແຖວຫ້ວຍທາງນີ້ ຊິໄດ້ຫຍັງ? ມັນລົມໂພດ. ແມ່ນລະ 3 ກິໂລ ຫຼື 4 ກິໂລ ປະມານ 3 ກິໂລພຸ້ນເລາະ. ຄືບໍ່ຫາຍິງບັງລັວເລີຍ? ບໍ່ເຫັນ. ບໍ່ເຫັນ. ເຈົ້ານະບໍ່ເຄີຍເຫັນຈັກເທື່ອນະ ຄັນນ້ອງຈະຂ້ອຍນີ້ເຫັນ. ບໍ່ມີ. ຕາບໍ່ດີ ໂອ້ ຕາເຈົ້ານັ້ນ. ໃຜເຫັນອັນຕອນອັນໄລ່ຍິງຕອນນັ້ນຈົນວ່າສຸດຫົວຫ້ວຍ. ໃຜຍິງນະ ໃຜເຫັນ? ເຈົ້າໄດ້ໄລ່ຍິງມັນ ບໍ່ໄດ້ຫັ້ນນະ ຈົນສຸດຫົວຫ້ວຍຕອນນັ້ນ ສຸດລົງມາກວດກົ້ນຫ້ວຍ. ເນາະ ຕອນນັ້ນເນາະ ເຈົ້າລະເຫັນຕອນນັ້ນນະ. ຍັງເຈົ້າເຫັນແລ້ວເຈົ້າບໍ່ມານັ້ນ ເຈົ້າບໍ່ໄດ້ນັ້ນ. ມັນບໍ່ກ່ຽວກັນ ເດ້. ອ້າຍເພິ່ນຕົ້ມຫອຍໃຫ້ພັນໄມ້ນີ້ ຊ່ຳຊິກິນພັນໄມ້ຫອຍນີ້ ແລ້ວກໍນີ້ໜໍ່ໄມ້ພ້ອມນີ້. ມາ ມາພັນເຮຍ. ເປັນຈັ່ງໃດ ກິນເຂົ້າຜູ້ດຽວແຊບບໍ່? ໂອ້ ແຊບ ແຊບ ແຊບເກົ່າ. ຄົນບໍ່ໝານບໍ່? ດຽວນີ້ບໍ່ແມ່ນເມຍຕັດອອກຈາກສຳມະໂນຄົວແລ້ວບໍ່? ໂອ້ຍ ກະຕັດພັນໄມ້ບໍ່? FC ຈົນຝາກຖາມວ່າ ພັນໄມ້ບໍ່ແມ່ນມີເມຍນ້ອຍທາງນີ້ບໍ່ ຫຼືວ່າມີຜູ້ສາວທາງນີ້ບໍ່ ຈຶ່ງມາດຸມາດັນແທ້ວະ? ທາງໃດກໍມີ ສາວນ້ອຍອຶດຫຍັງຕາມທາງ ມັກນ້ອຍໆເອາະໆບໍ່ ມັກເອົາໄປລ້ຽງເອົາກໍມີ. ເວົ້າເພິ່ນຜູ້ສາວນີ້ບໍ່ອຶດເນາະ ແຕ່ເຂົາຊິມັກຫຼືບໍ່ມັກນີ້ເວົ້າກັນໃໝ່. ນ້ອຍ ເລື່ອງຂອງເຂົາອະ. ຜູ້ສາວນ້ອຍນະເຂົາມັກເງິນໄດ໋ ເບິ່ງຜູ້ສາວໃຫຍ່ນັ້ນ ເຂົາມັກເຈົ້າ ຜູ້ສາວໃຫຍ່ນະ. ບໍ່ເອົາຜູ້ສາວນ້ອຍ ເອົາຜູ້ໃຫຍ່ ສາວໃຫຍ່. ເອົາຈັກ 80 ປີບໍ່? ໂອ້ ນ້ອຍໂພດອັນນະ. ເທົ່າໃດ 100 ປາຍ 105 106 110 ໃຄແດ່. ເອົາໄປເຮັດຫຍັງ? ເອົາໄປເປັນພາລະ. ບໍ່ແມ່ນນະ ເອົາມື້ນີ້ມື້ອື່ນກະຕຸ້ຍເຢ້ແລ້ວກໍໄດ້. ໄດ້ເງິນ ໄດ້ຊັບສິນເລີຍ ໂອ້ຍ ຊັບສົມບັດ. ແຜນຊົ່ວອີ່ຫຼີເຈົ້າ ຫວັງແຕ່ມູນມັງເນາະ ແບບບໍ່ຢາກເຮັດບໍ່ຢາກຫາ ແລ້ວໄດ້ຢູ່ໄດ້ນຳເຂົາ. ເຫັນບໍ່ ຢູ່ໃນໜັງອະ ເຖົ້າ ຖ້າຄົນເຖົ້າອະ ຖ້າຕຸ້ຍເຢ້ ຈະໄດ້ຜົວຕຸ້ຍເຢ້ກ່ອນ. ອັນນີ້ກໍຢ້ານເຈົ້າກ່ອນ ຕຸ້ຍກ່ອນ. ບໍ່ ເຈົ້າຂຶ້ນໄປຮອດໃສ ຄືວ່າບໍ່ເຫັນຫຍັງ? ໄກເຕີບເລີຍ ເລາະກົ້ນຫ້ວຍ ມີຢູ່ 3 ກິໂລ. ຂ້ອຍວ່າໄປຕໍ່ອີກບໍ່ ໄປຕໍ່ຂາລອຍລະ ກັບລົງມາ. ໄກເຕີບເດ້ວ່າ ແນວນີ້ໂລດນີ້. ຂຶ້ນໄປພຸ້ນ ເຂົາກໍເລາະມາຕາມທາງ ເກືອບຫຼົງທາງ. ອະໄລ ທາງໄປທາງ ບໍ່ເຫັນຮອດໄປທາງບັດນີ້. ເອີ ຍາມແລງກໍເປັນອັນນັ້ນ. ບໍ່ ມື້ໜ້ານີ້ ເຈົ້າກວດກ່ອນໃບໄມ້ ກວດໃບໄມ້ຈຶ່ງໄປເນາະ. ເອີ ກວດໄປສອງຂ້າງນະ. ອີ່ມເນາະ ມາເລີຍ. ບໍ່ແລ້ວ ກໍໄປໃຫ້ເຈົ້າແລ້ວ ຢ້ານບໍ່ອີ່ມນີ້. ອັນນີ້ແຈ່ວໜໍ່ໄມ້ ໜໍ່ໄມ້ຕົ້ມ ຜູ້ແກງກະຮອກ ບາງໜວດຕິ. ເອີ ບາງໜວດ ເວົ້າຜິດ ແລ້ວກະຕຳບັກແຕງ. ບາງໜວດເຈົ້າເອົາໃຫ້ ເມື່ອແມ່ເຖົ້າພໍ່ເຖົ້າ ອັນ ເວົ້າວ່າແຕ່ເກີດມາແຕ່ທ້ອງພໍ່ທ້ອງແມ່ ຫາກໍໄດ້ກິນອັນນັ້ນນະ. ບໍ່ ຕົ້ນເຂົາອີ່ ບໍ່ຕາຍບໍ່? ຕາຍ. ຕາຍຮອດພຸ້ນນະ. ເມື່ອຮອດພຸ້ນ ຂ້ອຍໃຊ້ກະສອບສອງກະສອບ ຢ້ານມັນໄປ. ຕາຍຢູ່ເຮືອນ. ເອີ ຕະໄປຫຍັງ ໄປກໍໄປຢູ່ໃນເຮືອນນັ້ນແຫຼະ ຊິໄປໃສ? ວ່າ ມັນຂຶ້ນຫຼັງຄາ ມັນບິວໄປໄດ້ຊະ. ໂອ້ຍ ມັນບໍ່ແມ່ນແນວນັ້ນດອກ. ບໍ່ ກິນເປັນຕາແຊບອີ່ຫຼີພັນໄມ້ນີ້. ແຊບນະ. ກິນຫຼາຍໆແລ້ວເດີ. ແມ່ນໆ. ເດືອນແຈ້ງນີ້ ບໍ່ໄດ້ໄປການແລ້ວບັດນີ້. ໂອ້ ເດືອນແຈ້ງຄັກອີ່ຫຼີພຸ້ນນະ. ບໍ່ໄດ້ໄປຫາການ ມີແຕ່ພຸ້ນແຫຼະ ມື້ອື່ນເຊົ້າພຸ້ນ ຕື່ນແຕ່ເຊົ້າໆ ແລ້ວກະ ຈັກພັນໄມ້ຊິພາໄປທາງໃດບັດນີ້ ລົມແລ້ວກະຫາກິນຍາກ. ຄັນວ່າພໍບັງໄຮສຸກນະໄຄແນ່ ອັນນີ້ບັງໄຮສຸກກະບໍ່ເຫັນ ເພາະເຮົາມາຮອດຄ່ຳມື້ນີ້ນະ ລົມກະແຮງ ສຽງຫຍັງກະບໍ່ໄດ້ຍິນເນາະ. ນອນກຳລັງມ່ວນ ຝົນກະມາບັດນີ້ ເອົ້າ. ຝົນມາແລ້ວນີ້. ລົມກະແຮງອີ່ຫຼີ ລ້ອມຄືນນີ້. ໂອ້ ສົມພໍດອກວ່າລົມໂພດໂພອີ່ຫຼີ ຄືນີ້ເປັນຕາຢ້ານເນາະ. ຂະໜາດນອນນີ້ຍັງເປັນຕາຢ້ານລົມນີ້ນະ. ແມ່ນ. ປາ ຫັນເນາະ ກ້ອງມາໃຫຍ່ເນາະ. ຝົນຕົກເດີມື້ນີ້. ສະບາຍດີ ສະບາຍດີຕອນເຊົ້າ. ໂອ້ ຊິໄດ້ກິນເຂົ້າຈ້ຳແຈ່ວເທື່ອນີ້ແຫຼະ ເພິ່ນມາແຕ່ໄກກໍ ຕົກແຕ່ 3 ໂມງປາຍນີ້. ຈຳເປັນເນາະ. 4 ໂມງ 19 ໂພດໂພອີ່ຫຼີໃດ໋ ລົມກະລົມ ລົມມາລີອະລໍ ປຸ ຟ້າຮ້ອງ ຟ້າຮ້ອງ ຝົນກະຕົກ ຄາດໜາອາກາດ. ໂອ້ຍ ເບິ່ງກ່ອນ ຝົນເຊົາພຸ້ນແລ້ວຈຶ່ງຊິໄປຫາກິນ. ຕອນນີ້ຝົນຍັງຕົກຢູ່. ບໍ່ມີທາງກະຟີໄປກົກໄມ້ໂຕນັ້ນແຫຼະ. ບໍ່ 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 ບໍ່ໄປບໍ່? ໃຜໄປປະເມຍເກົ່າ ແລ້ວຍັງຊິໄປເອົາເມຍເກົ່າຢູ່. ໃຜຈະໄປກົກໄຮ່ກໍໄປນອນຢູ່ຫັ້ນແຕ່ມື້ວານນີ້. ແນວມັນຊິໄດ້ກິນ. ບໍ່ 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 ແຖວນີ້ປານຊິອຶດຫຍັງ. ວ່າແນວຍ້ອນແຕ່ບໍ່ໄປນອນມາກົກໄຮ່ເນາະ. ແມ່ນ. ນອນກົກໄຮ່ວ່າ ຫາກບໍ່ອຶດຖ້ຳດອກແຖວນີ້. ມີບໍ່? ມີ. ຕົ້ມຫຍັງນະພໍ່? ຕົ້ມນ້ຳລະລາຍ. ມາກິນກາເຟ. ຢາກກິນ. ເອີຍ ໜາວເລີຍ. ຝົນຕົກຮ່ຳຄັ້ງແລກຂອງປີແລ້ວນີ້. ແມ່ນລະ ມາຮອດ ບໍ່ໄດ້ ຂ້ອຍມາວານເຈົ້າ ຂ້ອຍເຈີຝົນໄດ໋. ຕອນນັ້ນເນາະ ສອງເທື່ອແລ້ວເຈົ້າເນາະ. ຄັ້ງທີສອງໄດ໋. ອ້າວ ນ້ຳຝົນສອງເທື່ອແລ້ວ ໄດ້ບຸນແລ້ວເຈົ້ານີ້. ຄັ້ງທີສອງ ອ້າວ ຕອນນັ້ນນະໂຢ. ປາຕິໂທ ບັດນີ້ແຮງຂຶ້ນ ແຮງຂຶ້ນເດ້ບັດນີ້ ແຮງຊິແຈ້ງ ແຮງຂຶ້ນ ແຮງຂຶ້ນນີ້ ຊົ່ວໂມງປາຍແລ້ວຝົນຕົກນີ້. ເລີ່ມໜາວໃນແລ້ວ. ຕົກແຕ່ 4 ໂມງຈົນຮອດ 5 ໂມງເຄິ່ງແລ້ວນີ້ ຊົ່ວໂມງປາຍ ຊົ່ວໂມງເຄິ່ງ. ບັດນີ້ນະ ເລີ່ມໜາວໃນແລ້ວ ເຮັດຈັ່ງໃດບັດນີ້? ເອົາແຫຼະ ສຸມໄຟນັ້ນ. ໂອ້ຍ ຄືວ່າຈ້າງພິເສດແລ້ວກາເຟຈອກໜຶ່ງນັ້ນ. ນ້ຳ ຕອນນັ້ນມືດ ອັດລົມກໍກິນແລ້ວ ເປັບຊີກໍກິນແລ້ວ. ເຫັນໄດ້ຊິໄປຫາຍິງໄດ້ບັດນີ້ ເລີ່ມແຈ້ງແລ້ວເດ້ 6 ໂມງ ຈະກໍແຈ້ງອີກ 30 ນາທີ. ເອົາໄຟສອງກອງ. ດຽວນີ້ກໍນອນກອດສາວນ້ອຍເທົ່ານັ້ນແລ້ວ ມີຄວາມສຸກ ຝົນຕົກ ຝົນດິນໃໝ່ໆ. ແນວນັ້ນບໍ່? ແນວນັ້ນແຫຼ້ວ. ມະນຸດມະນາຄົນເຮົາ. ພີ່ນ້ອງເອີຍ ໜາວນີ້ຈະບໍ່ໄຫວນີ້ ຕຸ້ມຫົວຕຸ້ມຫາງແລ້ວ ບັດນີ້ບໍ່ໄຫວແລ້ວ. ມື້ນີ້ກະບໍ່ໝານ ມາຫາຄ່ຳໂພດ ແລ້ວກະລົມແຮງ ມີແຕ່ຕໍ່ໄປນີ້ລອງແກ້ໂຕໃໝ່. ສຳລັບຄລິບວິດີໂອນີ້ຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຝາກຕິດຕາມໃນຄລິບຕໍ່ໄປພີ່ນ້ອງເອີຍ. ບາຍ.